ຜູ້ໃດໄດ້ຜ່ານມາເຫັນ ຖືວ່າເປັນບຸນຕາ. ຝາກທຸກຄົນຮ່ວມອະນຸໂມທະນາສາທຸດ້ວຍການພິມສາທຸ ກົດໄລກົດແຊ ເອົາບຸນເອົາກຸສົນນຳກັນເດີ້. ສຸກສະບາຍດີ ສັດທາອອກຕົນຍາດໂຍມທັງຫຼາຍ. ມື້ນີ້ຄູບາກໍຈະໄດ້ເດີນທາງໄປຮ່ວມງານບຸນສົມໂພດພະພຸດທະຮູບຢູ່ທີ່ວັດບ້ານນ້ຳອ້ອນ ເມືອງໄຊຈຳພອນ ແຂວງບໍລິຄຳໄຊ. ມື້ນີ້ຄູບາໄດ້ເດີນທາງໄປພ້ອມກັບພໍ່ແມ່ຄູບາອາຈານຫຼາຍອົງເນາະ, ເຊິ່ງເລີ່ມໄດ້ເດີນທາງອອກຈາກວັດພູວຽງທອງ ບ້ານນ້ຳຢ່າງໄປນີ້ກະໃຊ້ເວລາພໍສົມຄວນກວ່າຈະໄປຮອດເນາະ ປະມານ 3 ກວ່າຊົ່ວໂມງ. ອັນນີ້ກໍຖືວ່າເປັນທິວທັດທຳມະຊາດລະຫວ່າງທາງ ລະຫວ່າງເມືອງວຽງທອງໄປຫາເມືອງໄຊຈຳພອນ. ບັນຍາກາດທຳມະຊາດກໍຖືວ່າອຸດົມສົມບູນດີ, ບັນຍາກາດກໍຖືວ່າດີພໍສົມຄວນເນາະ. ຕອນນີ້ກໍຖືວ່າເຈີອຸປະສັກຄັ້ງຍິ່ງໃຫຍ່ ເພາະວ່າຕອນນີ້ຮູ້ສຶກວ່າຝົນເລີ່ມມາແຮງພໍສົມຄວນແລ້ວເນາະ. ຂຶ້ນເບິ່ງໄວ້ນີ້ ຝົນລົງມາແລ້ວ. ໂອ້ຍ ຢູ່ພຸ້ນແຮງຄຶກນີ້. ໂອ້ ຕາຍແລ້ວເຮົາອະ. ຕາຍ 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 ຕາຍແທ້ບາດນີ້ ຢ່າສະທ້ອເອື້ອນໃຫ້ຂ້ອຍຊະ ຂ້ອຍຊິໄປສົມໂພດພະ. ສາທຸ ສາທຸເດີ ສາທຸ ຂ້ອຍຊິໄປສົມໂພດພະໄດ໋. ຖືວ່າເດີນທາງມາລະຫວ່າງທາງກໍພົບອຸປະສັກຫຼາຍຢ່າງເນາະ ກໍຄືຝົນຕົກເນາະ ແຕ່ວ່າຍັງດີທີ່ວ່າຕົກໜ້ອຍໜຶ່ງ ຖືວ່າຕົກໜ້ອຍໜຶ່ງແລ້ວກໍຍັງເອື້ອນເນາະ. ນີ້ກໍຖືວ່າເປັນທິວທັດທຳມະຊາດເນາະ ລະຫວ່າງທາງໄປ ກໍຖືວ່າທຳມະຊາດກໍຍັງງາມຫຼາຍ ເຖິງແມ້ວ່າຈະພົບອຸປະສັກໜ້ອຍໜຶ່ງ ແຕ່ວ່າກໍບໍ່ເປັນຫຍັງເນາະ ຖືວ່າເຮົາໄປທຳບຸນ. ກໍຝາກທຸກຄົນເນາະ ກໍຮັບຊົມກັບທຳມະຊາດຕໍ່ໄປ. ລະຫວ່າງທາງນີ້ກໍຍັງໃຊ້ເວລາອີກຫຼາຍພໍສົມຄວນລະ ກວ່າເຮົາຈະໄປຮອດ. ໂອ້ ເຈື່ອນໝົດເລີຍ. ແລະໃນທີ່ສຸດເຮົາກະໄດ້ເດີນທາງມາຮອດວັດເປັນທີ່ຮຽບຮ້ອຍແລ້ວເນາະ, ຫຼັງຈາກທີ່ວ່າຕ້ອງຜ່ານກັບອຸປະສັກຕ່າງໆ ບໍ່ວ່າຈະເປັນຖະໜົນຫົນທາງທີ່ວ່າຍັງເປັນດິນແດງ ກໍຍັງມີຄວາມຫຍຸ້ງຍາກ ມີດິນເຊາະດິນເຈື່ອນ ເນື່ອງຈາກວ່າຊ່ວງນີ້ເປັນຊ່ວງລະດູຝົນເນາະ ແລະກໍຍັງມີອຸປະສັກຝົນຕົກລົງມາຕ່າງໆນານາ. ຖືວ່າເຮົາມາທຳບຸນກໍມີອຸປະສັກ ຍ່ອມເປັນເລື່ອງທຳມະດາເນາະ. ຕອນນີ້ກໍຖືວ່າມາຮອດວັດເປັນທີ່ຮຽບຮ້ອຍແລ້ວເນາະ, ຫຼັງຈາກໃຊ້ເວລາເດີນທາງມາເກືອບ 3 ຊົ່ວໂມງ ກໍຖືວ່າມາຮອດວັດເປັນທີ່ຮຽບຮ້ອຍແລ້ວ. ມາຮອດແລ້ວ ເຮົາທັງຄູບາອາຈານເຮົາເນາະ ກໍໄດ້ມາພ້ອມພຽງຮຽງໜ້າກັນ ຖືວ່າເຮົາໄດ້ຕິດຕົ້ນຕິດກັນລໍຖ້າເນາະ ເພື່ອຈະໄດ້ແຫ່ພ້ອມກັບຂະບວນທີ່ວ່າເພິ່ນຈະໄດ້ນຳເອົາພະພຸດທະຮູບມາ. ຕອນນີ້ກໍຖືວ່າຫຼັງຈາກທີ່ວ່າຕິດຕົ້ນຕິດກັນເປັນທີ່ສຳເລັດແລ້ວເນາະ, ຕໍ່ໄປກໍຊິໄດ້ເອົາໄປແຫ່ເນາະ ແຫ່ອ້ອມອາລາມ ແຫ່ພ້ອມພະເລີຍເນາະ ສາມຮອບ. ເຈາະພໍດີເລີຍເນາະ, ຫຼັງຈາກທີ່ວ່າຕິດຕົ້ນຕິດກັນເປັນທີ່ຮຽບຮ້ອຍແລ້ວເນາະ, ທາງຂະບວນພະພຸດທະຮູບເພິ່ນກະເຈາະພໍດີມາຮອດມາເຖິງ. ອັນນີ້ເຮົາກະໄດ້ນຳເອົາຕົ້ນ ແລ້ວກະໄປແຫ່ພ້ອມພະພຸດທະຮູບເລີຍ. ເອົາເນາະ ຖືວ່າຕອນນີ້ກຽມແຫ່ຕົ້ນເນາະ. ຖືວ່າຜູ້ໃດມາເຫັນແລ້ວກໍກົດໄລກົດແຊເດີ ເພື່ອເອົາບຸນເອົາກຸສົນ ບອກຮັບເອົາບຸນນຳກັນ. ອັນນີ້ກໍຕົ້ນຂອງຄູບາກຳລັງຊິເອົາໄປແຫ່ເນາະ. ອັນນີ້ກໍຄືທາງອອກຕົນຍາດໂຍມເຈົ້າພາບເຈົ້າສັດທາ ແລະພໍ່ແມ່ຄູບາອາຈານເນາະ ກໍກຳລັງແຫ່ພະພຸດທະຮູບ ແລະກໍແຫ່ຕົ້ນເນາະ ອ້ອມອາລາມໃຫ້ຄົບສາມຮອບ ຄອບສາມທີ ຫຼັງຈາກທີ່ວ່າແຫ່ຄົບສາມຮອບແລ້ວ ກໍໄດ້ນຳເອົາວັດຖຸປັດໄຈໄທຍະທານຕ່າງໆ ເປັນຕົ້ນກໍແມ່ນຕົ້ນກະລາຟຶກ ແລະກະອົງພະພຸດທະຮູບເນາະ ກໍໄດ້ນຳເອົາຂຶ້ນມາສູ່ສະຖານທີ່ ເພື່ອຈະໄດ້ກະກຽມສົມໂພດພະພຸດທະຮູບໃນຄ່ຳຄືນຂອງມື້ນີ້. ຜູ້ໃດຜ່ານມາເຫັນຄລິບນີ້ກໍຝາກທຸກຄົນອະນຸໂມທະນາສາທຸ ເອົາບຸນເອົາກຸສົນນຳກັນເດີ. ຕອນນີ້ກໍຄືທາງພະເດດພະຄຸນຍາທ່ານຄຳພອນ ເພິ່ນກໍໄດ້ນຳເອົາເກດພະພຸດທະຮູບເນາະຂຶ້ນໃສ່. ແຕ່ກ່ອນທີ່ວ່າຈະໄດ້ສົມໂພດພະພຸດທະຮູບ ທາງພະເດດພະຄຸນຍາທ່ານເພິ່ນກໍໄດ້ທຳພິທີເນາະ ກໍຄືເປັນພິທີເບາະຕາພະເນາະ ຫຼືວ່າເບີກຕາພະນັ້ນເອງ. ຕອນນີ້ຫຼັງຈາກທີ່ວ່າເພິ່ນເບີກຕາພະເປັນທີ່ຮຽບຮ້ອຍແລ້ວເນາະ ກໍຈະໄດ້ສົມໂພດຕະຫຼອດຄືນ. ອັນນີ້ກໍຄືເນາະ ເຈົ້າພາບເຈົ້າສັດທາ ແລະ ຜູ້ທີ່ວ່າໄດ້ມີຈິດໃຈໃສສັດທາ ໄດ້ນຳເອົາພະພຸດທະຮູບມາຖວາຍ ເພື່ອເປັນທີ່ກາບໄຫວ້ສັກກາລະບູຊາແກ່ອອກຕົນຍາດໂຍມຊາວເມືອງໄຊຈຳພອນທັງປວງ. ອັນນີ້ກໍຄືເນາະ ອອກຕົນຍາດໂຍມເຈົ້າພາບເຈົ້າສັດທາຫຼາຍໆທ່ານ ກໍຖືວ່າໄດ້ມາຮ່ວມສົມໂພດພະພຸດທະຮູບ ເພື່ອເອົາບຸນເອົາກຸສົນນຳກັນ. ກໍຝາກທຸກຄົນຮ່ວມອະນຸໂມທະນາສາທຸພ້ອມກັນເດີ. ສາທຸ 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 ອະນຸໂມທາມິ.